ເຮົາມາຢູ່ນຳເພິ່ນນີ້ ເພິ່ນຮູ້ບໍ່? ທາງອັນອ້າຍນ້ອງລູກເພິ່ນສີ່ຄົນ ຮູ້ຢູ່. ເພິ່ນເຄີຍເວົ້າຈັ່ງໃດແດ່? ເຂົາເວົ້າ ເຂົາເວົ້າຈັ່ງຊີ້ເນາະ. ເຂົາກໍເຄີຍເວົ້າໃສ່ເຈົ້າບໍ່? ເວົ້າຢູ່ ເວົ້າວ່າເຮົາມາຢູ່ຫຍັງ ເຮົາມັນຍາກຫຼາຍຄົນ ເຮົາກໍຫຼາຍຄົນ ຢູ່ລຳບາກຍາກກັນອີກ. ໂອ້ ນີ້ແຫຼະເຫດຜົນຫຼັກທີ່ເຈົ້າຢາກອອກມານະ. ໂດຍ ໂດຍ. ຈັກມາຢູ່ຫຍັງຕິ ຊັ້ນວ່າ. ແມ່ນ. ຄົນເຮົາກໍບໍ່ກໍຫຼາຍຄົນຊັ້ນນະ. ເອົາເນາະ ພີ່ນ້ອງເອີຍ. ລູກຊາຍເພິ່ນເວົ້ານະ. ລູກຊາຍເພິ່ນເປັນຄົນເວົ້າ. ເນາະ. ກໍຢູ່ນຳເພິ່ນຫຼາຍປີແລ້ວ. ໂດຍ. 10 ກວ່າປີແມ່ນບໍ່? 10 ກວ່າປີແລ້ວ. ຕັ້ງແຕ່ພໍ່ແມ່ຕາຍປະເລີຍເນາະ. ໂດຍ. ແຕ່ກີ້ເຮົາຄິດຈັ່ງໃດເຮົາຈັ່ງມາຢູ່ ຖາມຄວາມຮູ້ສຶກຂອງເຈົ້າເບິ່ງດູ ຍ້ອນ ມາຢູ່ ຈັກມາຢູ່ ບໍ່ມີທາງໄປ. ໄປໃສກໍບໍ່ລອດ ໄປໃສບໍ່ມີພີ່ມີນ້ອງ ເລີຍມາຢູ່ນຳເພິ່ນນີ້ລະ. ການທີ່ວ່າ ຄືວ່າແຕ່ກີ້ເຈົ້າກໍໄປ ເຄີຍໄປຢູ່ນຳຄົນອື່ນນຳແດ່ແມ່ນບໍ່? ຢູ່ເຊົ່າເຮືອນ ເຊົ່າຄົວຢູ່. ເຮືອນນັ້ນແຫຼະ ເພິ່ນເປັນຈັ່ງໃດ? ເຮືອນນັ້ນໄລ່ໜີເລີຍ. ເຮືອນນັ້ນລະບໍ່ຖືກກັນ ບໍ່ຖືກກັນກັບ ຖືກກັບເຈົ້າ ກັບລູກຊາຍລາວ ເຂົາເຮັດວຽກເຮັດງານກໍມີແຕ່ອີງໃສ່ເຮົາລົງກ່ອນນະ. ໂດຍ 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 ໂດຍ. ເລີຍພວກນີ້ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ກໍຍິນດີເຂົ້າສູ່ຊ່ອງຢູທູບເບົາຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ທີ່ຮັບຊົມເບົາຫຼ້າຢູ່ເນາະ. ເອົາ ສະບາຍດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາເນາະ. ມື້ນີ້ກະຢູ່ກັບຊ່ອງຢູທູບເບົາຫຼ້າເນາະ. ເບົາຫຼ້າກະຈະໄດ້ໄປຢ້ຽມຢາມທາງອ້າຍດອນເພິ່ນ ພີ່ນ້ອງເອີຍເນາະ ຫຼືວ່າມີຜູ້ໃຫຍ່ເພິ່ນໃຫ້ຊື້ເຂົ້າຂອງເນາະ ກໍຖືວ່າມີທາງແມ່ທອນແກ້ວເນາະ ເພິ່ນໄດ້ຝາກປັດໄຈວ່າໄວ້ນຳເບົາຫຼ້າເນາະ ໃຫ້ເບົາຫຼ້າໄປຊື້ສິ່ງຂອງຈຳເປັນເນາະ ສິ່ງຂອງບັນເທົາທຸກ ກໍຄືຈະເປັນຖ້ວຍ ບ່ວງເນາະ ຫຼືວ່າໝໍ້ໜຶ້ງໝໍ້ແກງ ພີ່ນ້ອງເອີຍເນາະ. ມື້ນີ້ເຮົາກໍຊິຊື້ໝໍ້ໜຶ້ງກ່ອນເນາະ ນອກຈາກວ່າເຮົາເອົາລົດຈັກໄປເນາະ ເຮົາບໍ່ມີລົດໃຫຍ່ ເຮົາກໍຊິຊື້ໄປທີລະໜ້ອຍກ່ອນເນາະ ເຮົາຊິໄປທຸກຄັ້ງ ເຮົາຊິໄດ້ຄ່ອຍໆຊື້ໄປຝາກເພິ່ນ ພີ່ນ້ອງເອີຍເນາະ. ມື້ນີ້ກໍຊິເອົາເປັນໝໍ້ໜຶ້ງ ຫວດ ຄຽງເນາະ ແລ້ວກະຖ້ວຍເນາະ ບ່ວງ. ເອົາ ໂອເຄ ພີ່ນ້ອງເອີຍເນາະ ວ່າຊິເປັນຈັ່ງໃດ ພີ່ນ້ອງເອີຍ ໄປຕິດຕາມ ແລະ ຮັບຊົມກັບເບົາຫຼ້າໄດ້ເລີຍ. ໂອເຄ ໄປກັນເລີຍ. ເອົາ ພີ່ນ້ອງເນາະ ມື້ນີ້ກະເບົາຫຼ້າຈະເຂົ້າໄປຢ້ຽມຢາມທາງບ່າວດອນເພິ່ນແຕ່ເຊົ້າໆ ພີ່ນ້ອງເອີຍເນາະ ຫຼັງຈາກທີ່ໄດ້ຮັບມອບໝາຍຈາກຜູ້ໃຫຍ່ເພິ່ນເນາະ ເພິ່ນກໍຝາກມາບອກເບົາຫຼ້າວ່າ ໃຫ້ໄປຊື້ເຂົ້າຂອງມາໃຫ້ທາງອ້າຍດອນເພິ່ນເນາະ ຫຼັງຈາກທີ່ວ່າເພິ່ນອອກມາຢູ່ໃນປ່າເນາະ ພີ່ນ້ອງ ຫຼືວ່າທາງຄອບຄົວບ່ອນທີ່ເພິ່ນຢູ່ເນາະ ມັນກໍຫຼາຍຄົນໜາແໜ້ນເນາະ. ຫຼັງຈາກຄລິບຫຼັງໆທີ່ເບົາຫຼ້າໄດ້ຖ່າຍລົງໄປເນາະ ເບົາຫຼ້າກໍຈະໄດ້ຊື້ເຂົ້າຂອງມາໃຫ້ເພິ່ນເນາະ ກໍຈະເປັນຄຽງເນາະ ຄຽງ ແລ້ວກະມວຍເນາະ ແລ້ວກະ ຫຼືວ່າຫວດກໍໄດ້ເນາະ ຈະເອົາຫວດ ແລ້ວກະໝໍ້ໜຶ້ງ ໝໍ້ແກງ ຖ້ວຍເນາະ. ເອົ້າ ພີ່ນ້ອງເອີຍ ເບົາຫຼ້າຊິເຂົ້າໄປຖາມເພິ່ນ. ບ່າວ ມາເອົາອັນນີ້ໃຫ້ແດ່. ພີ່ນ້ອງເອີຍ ທາງເບົາຫຼ້າກໍຊິໃຫ້ເພິ່ນຈັດມວຍເນາະ ແລ້ວກະໝໍ້ໜຶ້ງເນາະ ໝໍ້ໜຶ້ງ. ເບິ່ງເລືອກເອົາດູບ່າວ ເພາະຢ້ານມັນອັນນີ້ ມັນຄືມີມອດມີຫຍັງ. ເບິ່ງໂຕນີ້ ໂຕນີ້ເລືອກແລກເລີຍ. ເອົາໂຕນີ້ແຫຼະກໍໄດ້ນີ້ ເລືອກແລກເລີຍເນາະ. ອັນລະ 35 ພີ່ນ້ອງເອີຍ. ເອົາໝໍ້ໜຶ້ງນຳເດີ ໝໍ້ໜຶ້ງຈັດມາເລີຍ ແລ້ວກໍຄຽງນຳ. ຊື້ໄປໃຫ້ບ່າວດອນເພິ່ນ ພີ່ນ້ອງເອີຍເນາະ. ໂອເຄ ເອົາຄຽງມາອັນໜຶ່ງ. ໂຕເທົ່າໃດນີ້ຮະ? ຮະ? ໂຕເທົ່າໃດເບາະ? ເອົາ 30 ມາ. ໂຕນັ້ນເດ້ຊະ? ເອົາ 35 ມາ. 35 ເນາະ. ເດ້ ເອົາໂຕສົ້ນນະ. ເທົ່າໃດນະ? ເອົາມາໂລດ 70 ນະ. ແລະ ຮະ? ມັນຍັງອີກ ລືມເລີຍ. ເທົ່າໃດ? 70 ເຈົ້າບໍ່? ເທົ່ານີ້ແລ້ວ. ເທົ່ານີ້ແລ້ວກະໄປຂຽນບິນມາເດີ. ເອົາໄປໃຫ້ ຖ້ວຍ ຖ້ວຍ ເອົາຕົວນີ້ບໍ່? ຖ້ວຍຕົວນັ້ນແລ້ວກະ ເອົາແພັກໜຶ່ງເລີຍ. ເອົາໄປໃຫ້ລາວຂຽນບິນໃຫ້ກໍໄດ້. ເອົາໄປໄລ່ລາຄາກັນ ດຽວຊິໄປເບິ່ງລາຄານຳ. ເຈົ້າຂຽນເປັນພາສາລາວເດີ ເຈົ້າຂຽນໃຫ້ລາວກໍໄດ້. ເຮົາອ່ານບໍ່ເປັນພາສາຫວຽດນະ. ເຈົ້າຂຽນກໍໄດ້ ເຈົ້າຂຽນກໍໄດ້ບ່າວ. ເອົາແລ້ວ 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 ເອົາແລ້ວ. ໄປ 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 ໄປເລີຍ. ເຮົາຊິໃຫ້ເພິ່ນຂຽນບິນໃຫ້ພີ່ນ້ອງເອີຍ ແລ້ວເຮົາກໍຊິສະຫຼຸບໄວ້ອັນຄ່າໃຊ້ຈ່າຍເນາະ. ອັນນີ້ກໍຄືເປັນອັນປັດໄຈ ຫຼືວ່າເປັນຜູ້ໃຫຍ່ຈາກອັນ USA ເນາະ ກໍຖືວ່າແມ່ທ່ອນແກ້ວຄືເກົ່າພີ່ນ້ອງເອີຍເນາະ. ເພິ່ນກໍໄດ້ຝາກເງິນໄວ້ນຳບ່າວຫຼ້າເນາະ ກໍຖືວ່າມີສິ່ງຈຳເປັນເນາະ ຈັ່ງໃດກໍເພິ່ນໃຫ້ຊື້ໄປໃຫ້ລາວເດີ ເພິ່ນວ່າເນາະ. ເພິ່ນກໍໄດ້ຝາກເງິນໄວ້ເນາະ ເພິ່ນກໍໃຫ້ບ່າວຫຼ້າເປັນສະພານບຸນໃຫ້ຄືເກົ່າພີ່ນ້ອງເອີຍເນາະ ຊ່ວຍເຫຼືອທາງອັນອ້າຍດອນເພິ່ນພຸ້ນເນາະ ພີ່ນ້ອງເນາະ. ໄປນະ ເອົາ ທັງເບິດເທົ່າໃດ? 290,000 290 13. ຫຶ? 290,000. 290,000 ເນາະ. 13. 13 ບໍ່? 290,000 ເບິ່ງ ອັນນ່າ ໄດ້ອັນນີ້ເນາະ ຖ້ວຍອັນໂຫຼໜຶ່ງເນາະ ອັນ 60 ເນາະ. ໂດຍ ແລ້ວກະມວຍ 35 ໝໍ້ໜຶ້ງ 70 ຄຽງ 35 ອັນນ່າ ອີຫຍັງນີ້ ບ່ວງ 30 20,000 ກີບເນາະ ແລ້ວກະ ໝໍ້ 70 ໝໍ້ 70 ໂອເຄ 290,000 ບໍ່? ໂອເຄ 290,000 ພີ່ນ້ອງ. ບ່າວຫຼ້າກໍຈະໄດ້ໃຊ້ເປັນງົບຂອງແມ່ທ່ອນແກ້ວຄືເກົ່າພີ່ນ້ອງເອີຍ 290,000 ເນາະ ພີ່ນ້ອງເນາະ. ອ່ະ ພີ່ນ້ອງເອີຍ ທັງເບິດກະ 290,000 ທອນ 10,000 ກີບເນາະ. ດຽວບິນ ເບິ່ງບິນກ່ອນພີ່ນ້ອງເອີຍ ໃນຈຳນວນເຂົ້າຂອງເນາະ 290,000 ກີບ ເງິນທອນພີ່ນ້ອງເອີຍເນາະ. ເອົາ ເບິ່ງບິນກ່ອນພີ່ນ້ອງ. ນີ້ເນາະ ໃນລາຄາປະມານນີ້ແຫຼະເນາະພີ່ນ້ອງເນາະ. ດຽວບ່າວຫຼ້າກໍຊິໄດ້ອອກເດີນທາງເນາະ. ໂອເຄ ດຽວໄປພໍ້ກັນຢູ່ທາງບ້ານອ້າຍດອນເລີຍພີ່ນ້ອງເອີຍ. ໂອເຄ ອ້າວ ໂອເຄ ພີ່ນ້ອງເອີຍ ບ່າວຫຼ້າກໍເດີນທາງມາຮອດແລ້ວເນາະ ມາຮອດເພິ່ນແລ້ວ. ປາດໂທ້ ເພິ່ນເຮັດຫຍັງຢູ່ເນາະ ພີ່ນ້ອງເອີຍ. ບ່າວຫຼ້າກໍໄດ້ຊື້ເຂົ້າຂອງເນາະ ເຄື່ອງໃຊ້ຈຳເປັນເພິ່ນໃນຊີວິດປະຈຳວັນ ພີ່ນ້ອງເອີຍເນາະ ຕ້ອງໃຊ້ເນາະ. ນີ້ມັນຕ້ອງມີຄົບເບິດແບບນີ້ ພີ່ນ້ອງເອີຍ ເຄື່ອງໃຊ້ສອຍເພິ່ນເນາະ. ມີໝໍ້ ມີໝໍ້ໜຶ້ງ ມີຖ້ວຍ ມີບ່ວງ. ເອົາ ພີ່ນ້ອງເອີຍ ແລ້ວກໍມີຄຽງ ຄຽງໜຶ້ງເຂົ້າເນາະ ຄຽງອັນຂີ້ຕະໄພ ພີ່ນ້ອງເອີຍ. ນີ້ຊິເຂົ້າໄປຢ້ຽມຢາມເພິ່ນກ່ອນ ພີ່ນ້ອງເອີຍ. ຫຼັງຈາກມື້ວານນີ້ຝົນຕົກເບິດມື້ ບໍ່ໄດ້ເຂົ້າມາເນາະ. ປາດໂທ້ ສະບາຍດີ ສະບາຍດີ ສະບາຍດີເດີ ສະບາຍດີ. ເອົ້າ ໂດຍ ສະບາຍດີ. ບໍ່ໄດ້ດຳໄຮ່ດຳນາບໍ່ມື້ນີ້? ບໍ່. ເປັນແນວໃດ? ເພິ່ນພັກຜ່ອນ ເພິ່ນພັກຜ່ອນ. ໂດຍ. ເມື່ອຍເນາະ. ໂດຍ. ເມື່ອຍຫຼາຍເພິ່ນວ່າ. ຍັງຫຼາຍເຕີບບໍ່ນາ? ໂດຍ ຍັງຫຼາຍ. ຫຼັງຈາກທີ່ບ່າວຫຼ້າຊື້ມຸ້ງ ແລະ ຊື້ໄຂ່ຊື້ຫຍັງໃຫ້ເພິ່ນກິນເນາະ ພີ່ນ້ອງ ເພິ່ນກະມາຢູ່ມາກິນຢູ່ໃນນີ້ແລ້ວເນາະ. ບໍ່ໄດ້ເຂົ້າໄປຫາເຂົາເລີຍບໍ່? ໂດຍ ບໍ່ໄດ້ເຂົ້າໄປ. ມີແຕ່ມາຢູ່ນີ້ເລີຍເນາະ. ໂດຍ. ໂອ້ ດີລະ ເອົາ ຄ່ອຍໆຢູ່ໄປເນາະ ຖາກຖາງນຳແຕ່ລະມື້ເນາະ ວ່າງໆກະ. ໂດຍ. ມື້ນີ້ເປັນວັນຢຸດເນາະ. ໂດຍ. ວັນຢຸດເຈົ້າກໍເລີຍມີເວລາຖາງ. ອຸ້ຍ ຈະແກ່ງມາທາງນີ້ແຮງເລີຍ ຖືກໜ້າແຂ້ງກັນ ພີ່ນ້ອງເບິ່ງດູ ສິດພາບບັກແຮງໜຶ່ງ ເຮັດເປັນຕາຢ້ານແທ້. ອັນຕະລາຍຂະໜາດ ເພິ່ນສິດພາຢູ່ປຶດໆ ນີ້ ພີ່ນ້ອງເອີຍ. ເອົ້າ ດຽວອັນຂຶ້ນໄປນັ່ງຢູ່ຕຽງພຸ້ນ ດຽວເຮົາຊິເຂົ້າໄປພູດຄຸຍກັບເຈົ້າເດີ. ໂດຍ. ເອົາ ພີ່ນ້ອງເອີຍ ດຽວບ່າວຫຼ້າຊິເຂົ້າໄປນັ່ງພູດຄຸຍກັບເພິ່ນເນາະ. ໂອເຄ. ເອົາ ພີ່ນ້ອງເນາະ ບ່າວຫຼ້າກໍຊິໄດ້ອັນມານັ່ງພູດຄຸຍທັງກັບອ້າຍດອນເພິ່ນເນາະ. ໂດຍ. ເນາະ ເປັນຈັ່ງໃດມື້ນີ້? ດຽວໆ ສະບາຍດີ ສະບາຍດີເດີ. ສະບາຍດີ ສະບາຍ ສະບາຍດີ. ເປັນຈັ່ງໃດມື້ນີ້? ສະບາຍດີຢູ່. ສະບາຍດີ. ໂດຍ. ສະບາຍດີເນາະ. ໂດຍ. ພີ່ນ້ອງເອີຍເນາະ ມື້ນີ້ກະໃສ່ແມສເນາະ ພີ່ນ້ອງເນາະ ໃສ່ແມສໄອສອງສາມມື້ແຫຼະເນາະ. ເປັນຈັ່ງໃດ ເປັນໄຂ້ ເບິ່ງຫັ້ນດີເບິດແລ້ວເນາະ. ເຊົາແລ້ວ ດີແລ້ວ. ອັນນີ້ກະຮູ້ບໍ່ ມັນແມ່ນຫຍັງນີ້? ຄຽງ. ຄຽງ. ໂດຍ. ມີບໍ່ແຫຼະ? ບໍ່ມີ. ບໍ່ທັນມີເນາະ. ໂດຍ. ນັ້ນແຫຼະ ກະຍ້ອນວ່າເຈົ້າບໍ່ທັນໄດ້ມີ ຂ້ອຍກະເປັນຫ່ວງເຈົ້າອອກມາຢູ່ໃນຕົວຜູ້ດຽວເນາະ. ໂດຍ. ຄືອັນການໃຊ້ຊີວິດປະຈຳວັນຂອງເຈົ້າຍັງບໍ່ໄດ້ມີຫຍັງເລີຍ? ບໍ່. ຂາດແຄນທຸກຢ່າງເລີຍເນາະ. ຂາດແຄນທຸກຢ່າງ. ຄືໃນຊ່ວງທີ່ວ່າເຈົ້າອອກມານີ້ ຍັງໄດ້ກິນເຂົ້າບໍ່? ເພິ່ນໃຫ້ກິນບໍ່? ກິນກັນເລັກໆນ້ອຍໆ ກິນຢູ່. ແຕ່ວ່າຍັງເຮັດວຽກໃຫ້ເພິ່ນຄືເກົ່າ? ໂດຍ. ໂດຍ ໂດຍ ພີ່ນ້ອງເອີຍເນາະ ບ່າວຫຼ້າກໍຊິໄດ້ມອບສິ່ງຂອງບັນເທົາທຸກໃຫ້ເຈົ້າເດີ. ໂດຍ. ອັນນີ້ກໍເປັນອັນປັດໄຈຈາກຜູ້ໃຫຍ່ເນາະ. ໂດຍ. ຈາກທາງອັນແມ່ຖອນແກ້ວເດີ. ໂດຍ. ທີ່ເພິ່ນມອບໝາຍໃຫ້ທາງບ່າວຫຼ້າ ພີ່ນ້ອງເອີຍເນາະ ມອບໝາຍໃຫ້ທາງບ່າວຫຼ້າມາເປັນສະພານບຸນໃຫ້ເນາະ. ເພິ່ນກະເປັນຫ່ວງເຈົ້າຄືກັນ. ໂດຍ. ຫຼັງຈາກທີ່ໄດ້ເຫັນຄລິບຫຼາຍໆຄົນເນາະ. ໂດຍ. ແລະກໍໄດ້ເຫັນຄລິບບ່າວຫຼ້ານຳແດ່ ພີ່ນ້ອງເອີຍເນາະ. ກໍຖືວ່າອ້າຍດອນເພິ່ນເນາະ. ໂດຍ. ອັນຂາດທຸກສິ່ງທຸກຢ່າງເນາະ. ໂດຍ. ບໍ່ມີຫຍັງເລີຍແມ່ນບໍ່? ໂດຍ. ໂອ້ ແຕ່ວ່າເຮົາກໍຍັງດຳລົງຊີວິດຄືເກົ່າເດີ. ໂດຍ. ແບບໄປຊ່ອຍວຽກເຂົາຫັ້ນແຫຼະເນາະ. ໂດຍ. ພໍເຮົາໄດ້ກິນເຂົ້າກິນນ້ຳເນາະ. ໂດຍ. ໃນເມື່ອວ່າອັນເພິ່ນກະໃນຄອບຄົວກະແບບວ່າທີ່ວ່າເຈົ້າໄປຢູ່ ຄົນມັນກະຫຼາຍເນາະ. ໂດຍ. ໃນຊ່ວງນີ້ເພິ່ນມາລວມຕົວກັນເຮັດໄຮ່ເຮັດນາເນາະ. ໂດຍ. ກໍເລີຍອຶດອັດໃຈຢາກອອກມາຄືເຈົ້າເວົ້າເນາະ. ໂດຍ. ນີ້ເລື່ອງລາວຊີວິດນີ້ ພໍ່ແມ່ຕາຍບໍ່ມີພີ່ນ້ອງຫຍັງນີ້ ເປັນເລື່ອງຈິງແມ່ນບໍ່? ຈິງ. ຈິງເນາະ. ອ່ະ ຊິໄດ້ມອບໃຫ້ທີລະອັນກ່ອນ. ໂດຍ. ມື້ໜຶ່ງ ອ່ະ ເອົາໄປຄ້າງໃສ່ໂລດ ຄ້າງໃສ່ ຈະໄປຈະໄວ້. ພີ່ນ້ອງເອີຍ ກໍມີຫຼາຍຢ່າງພີ່ນ້ອງເນາະ ບ່າວຫຼ້າກໍມີຫຼາຍຢ່າງ. ອັນນີ້ມວຍເດີ. ໂດຍ. ມວຍນີ້ ອັນນີ້ບ່ວງນີ້ໂລໜຶ່ງ. ໂດຍ. ໂລໜຶ່ງ ດຽວຊິໄລ່ເບິ່ງໃຫ້ອັນ ແຕ່ລະອັນເນາະ ຊິໄລ່ເບິ່ງລາຄາໃຫ້ແຕ່ລະອັນເດີ. ເພາະວ່າຄຽງນີ້ມັນຖືກຢູ່ ເທົ່າໃດວະ 35 ເນາະ ລາຄາຄຽງເນາະ. ໂດຍ. ແຕ່ອັນນີ້ກະ 35 ເນາະ. ເອົາ ໂດຍ ໂດຍ ເອົາທີລະອັນເນາະ ເຮົາຊິເບິ່ງບິນນຳແດ່ເນາະ. ເອົາ ພີ່ນ້ອງ ແຕ່ລະອັນເນາະ ອັນນີ້ກະເປັນງົບຈາກຜູ້ໃຫຍ່ເດີ. ໂດຍ. ທາງແມ່ຖອນແກ້ວທີ່ວ່າລາວເວົ້າໄປຫັ້ນແຫຼະເນາະ. ໂດຍ. ເນາະ ໝໍ້ນີ້ເນາະ ໜຶ່ງໝໍ້ນີ້ ອັນຖ້ວຍເນາະ ຖ້ວຍນີ້ແພັກ ເບິ່ງ ຖ້ວຍນີ້ໂລໜຶ່ງເດີ 12 ໃບ. ໂດຍ. ເອົາ ໂລໜຶ່ງ 12 ໃບນີ້ 70 ເດີ 70 ພັນກີບເດີ. ໂດຍ. ເຈົ້າໃຊ້ໄດ້ຢູ່ບໍ່ສ່ຳນີ້? ໃຊ້ໄດ້ແລ້ວ. ໂດຍ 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 ເອົາ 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 ຖ້ວຍ ແລ້ວກະຖ້ວຍໝໍ້ໜຶ້ງເນາະ. ໝໍ້ໜຶ້ງນີ້ 70 ເດີ. ເອົາ 70 ລວມເອົາ ໝໍ້ໜຶ້ງ 70 ພີ່ນ້ອງ ແລ້ວກະກຽງ 35 ເນາະ. ອັນນ່າ ບ່ວງ ອັນນີ້ກະບ່ວງນີ້ກະ 30 ເນາະ. ແລ້ວກະເບິ່ງ ໝໍ້ນີ້ກະ 70 ເດີ ໝໍ້ແກງເນາະ. ໝໍ້ນີ້ກະ 70 ພັນ. ໂອ້ ແມ່ນ ໝໍ້ແກງ 70 ພັນເດີ. ມີແຕ່ຂອງໃໝ່ໆທັງນັ້ນເດີ. ໂດຍ ຂອງຊື້ອອກມາສົດໆຮ້ອນໆຈາກຮ້ານເລີຍເນາະ. ໂດຍ ດີໃຈຢູ່ບໍ່ນີ້? ດີໃຈ ດີໃຈ. ຫຶ? ດີໃຈຢູ່ ໄດ້ ໄດ້ດີໃຈເນາະ. ໂດຍ ຄວາມຮູ້ສຶກເຮົາມັນເປັນຈັ່ງໃດຂຶ້ນຫຼັງຈາກນີ້? ອໍ ດີໃຈ ປ່ຽນຂຶ້ນເລີຍ ປ່ຽນຂຶ້ນເລີຍ. ໂດຍ ຄືເກົ່າເດີ ສູ້ໆເດີ. ໂດຍ ສູ້ ຕັ້ງໃຈອັນເຮັດວຽກເຮັດງານຊ່ອຍເພິ່ນນຳແດ່. ໂດຍ ບໍ່ໄດ້ກິນເຂົ້າ. ໂດຍ ແຕ່ວ່າແຄ່ເຮົາຄິດນ້ອຍໃຈເພິ່ນຊື່ໆເນາະ. ໂດຍ ແຕ່ບາງທີກະຄືວ່າແຫຼະ ມັນກະຫຼາຍຄົນເນາະ. ໂດຍ ເຮົາບໍ່ແມ່ນລູກເພິ່ນ ບໍ່ແມ່ນພີ່ນ້ອງເພິ່ນ. ໂດຍ ບໍ່ແມ່ນອັນຍາດເພິ່ນກະຢູ່ຍາກແດ່ພີ່ນ້ອງເອີຍເນາະ. ໂດຍ ນີ້ກະຄືຄວາມຮູ້ສຶກຈາກໃຈອັນຂອງອ້າຍດອນເພິ່ນເນາະ. ໂດຍ ເນາະ ຫຼັງຈາກນີ້ໄປກະ ເຖິງແມ້ຊິບໍ່ມີຫຍັງ ຫຼືວ່າຜູ້ໃຫຍ່ເພິ່ນຍັງບໍ່ທັນໄດ້ເຂົ້າມາຊ່ອຍ ກະສູ້ຕໍ່ໄປເດີ. ໂດຍ ໂດຍ ໄດ້ສ່ຳນີ້ກະ ໂດຍ ເຮັດກິນໄປກ່ອນ ສ່ຳນີ້ກະດີໃຈແລ້ວຊັ້ນເນາະ. ໂດຍ ມີໝໍ້ໜຶ້ງເຂົ້າ ມີນະ. ແຕ່ເລື່ອງຂອງເຂົ້ານີ້ເພິ່ນຊິໃຫ້ເຮົາກິນນຳຢູ່ບໍ່ເລີຍ? ໃຫ້ເອົາມາໜຶ້ງຢູ່ບໍ່ ຫຼືວ່າບໍ່ມີເລີຍ? ໄດ້ເລີຍ ເຂົ້າ ກິນເຂົ້າ ກິນນຳເຂົາ ເອົາມາໜຶ້ງກິນເອງເຮົາ ເພິ່ນຊິໃຫ້ບໍ່? ຂໍເພິ່ນ ຂໍ ຂໍ ແມ່ນໆໆ ແຕ່ວ່າເພິ່ນກໍມີເຂົ້າກິນຢູ່ບໍ່? ມີຢູ່ ພໍໄດ້ກິນຢູ່. ໂດຍ ໂດຍ ນັ້ນແຫຼະ ຂໍເພິ່ນມາໜຶ້ງກິນເດີ. ໂດຍ ເຮົາອັນ ເພາະວ່າອັນນີ້ກໍມັນສຳຄັນພີ່ນ້ອງ ລູກກຳພ້າໜ້າຄຳພອຍເນາະ. ໂດຍ ວ່າຊີວິດອັນຂ້າງໜ້າເຮົາກໍບໍ່ຮູ້ວ່າຊິເປັນຈັ່ງໃດແມ່ນບໍ່ລະ? ໂດຍ ກໍຄືເພິ່ນເວົ້າໃຫ້ເຈົ້າຟັງວ່າຈັ່ງໃດ? ວ່າຫຍັງ? ເພິ່ນເວົ້າວ່າອັນ ຫຼັງຈາກທີ່ວ່າລູກຊາຍທີ່ກັບມາແຕ່ໄທຈັ່ງຊັ້ນຈັ່ງຊີ້ ລູກຊາຍລາວຈັກຄົນຢູ່ໄທ? ສີ່ຄົນ ສາມຄົນ ສີ່ຄົນ. ແມ່ນ ຖ້າກັບມາກໍຢ້ານເກີດບັນຫາຂຶ້ນວ່າ ແມ່ນ ເອົາເຈົ້າເຂົ້າມາຢູ່ນຳຈັ່ງຊີ້ເນາະ. ແມ່ນໆ ນັ້ນແຫຼະ ນ້ອຍໃຈບໍ່ເພິ່ນເວົ້າ? ນ້ອຍໃຈ. ນ້ອຍໃຈເນາະ. ໂດຍ ເຮົາບໍ່ຕ້ອງຄິດຫຍັງຫຼາຍເດີ. ໂດຍ ຄິດຊະວ່າກະເຮົາ ເພິ່ນກະຄິດເຜື່ອໄວ້ແຫຼະ ທີ່ຈິງຫາມັນລູກຜູ້ຊາຍເນາະ. ໂດຍ ຖ້າເກີດກັບມາ ມາຢູ່ນຳກັນເນາະ ມັນກະເກີດບັນຫາເນາະ. ໂດຍ ເພາະວ່າເຮົາກະຄົນ ໝູ່ຄົນໃນຄອບຄົວເພິ່ນເນາະ. ໂດຍ ເຮົາກະບໍ່ມີສິດອັນຊິໄປວ່າຫຍັງເພິ່ນໄດ້ພີ່ນ້ອງເອີຍເນາະ. ໂດຍ ອັນນີ້ກະຄືອັນບັນຫາຂອງອ້າຍດອນເພິ່ນເນາະ. ໂດຍ ກະຢ່າເນາະ ຢາກໃຫ້ເຈົ້າສູ້ຕໍ່ໄປເດີອ້າຍເດີ. ໂດຍ ໂດຍ ຖ້າວ່າອັນເປັນຈັ່ງໃດກະ ເຮົາກະຢູ່ຕາມອັນຄວາມເປັນຈິງເນາະ. ໂດຍ ບາງເທື່ອຄົນເຮົາກະກັບມາກະ ເພິ່ນກະອາດຊິດີບໍ່ ຫຼືອາດຊິບໍ່ດີ ເຮົາກະຍັງບໍ່ຮູ້ອະນາຄົດເນາະ. ໂດຍ ແຕ່ທີ່ແນ່ໆຫາ ເຮົາມາຢູ່ນຳເພິ່ນນີ້ ເພິ່ນຮູ້ບໍ່? ທາງອັນອ້າຍນ້ອງລູກເພິ່ນສີ່ຄົນ ຮູ້ຢູ່ ເພິ່ນເຄີຍເວົ້າຈັ່ງໃດແດ່? ເຂົາເວົ້າ ເຂົາເວົ້າຈັ່ງຊີ້ເນາະ. ເຂົາກໍເຄີຍເວົ້າໃສ່ເຈົ້າບໍ່? ເວົ້າຢູ່ ເວົ້າວ່າເຮົາມາຢູ່ຫຍັງ ເຮົາມັນຍາກຫຼາຍຄົນ ເຮົາກໍຫຼາຍຄົນ ຢູ່ລຳບາກຍາກກັນອີກ. ໂອ້ ນີ້ແຫຼະເຫດຜົນຫຼັກທີ່ເຈົ້າຢາກອອກມານະ. ໂດຍ ໂດຍ ຈັກມາຢູ່ຫຍັງຕິ ເພິ່ນວ່າ. ແມ່ນ ຄົນເຮົາກໍບໍ່ກໍຫຼາຍຄົນນະ ເອີ ເອົາເນາະ ພີ່ນ້ອງເອີຍ ລູກຊາຍເພິ່ນເວົ້ານະ. ລູກຊາຍເພິ່ນເປັນຄົນເວົ້າ. ສະແດງວ່າດິນນີ້ເຂົາບໍ່ຮູ້ວ່າເພິ່ນຊິແບ່ງໃຫ້ຫຼືບໍ່ເນາະ ເພາະວ່າດິນເພິ່ນເຮົາກໍບໍ່ຮູ້ຄົນໄກ. ລາວໃຫ້ລາວ ລາວເວົ້າໃຫ້ບໍ່? ລາວຄຸຍກັບລູກລາວຮຽບຮ້ອຍແລ້ວບໍ່? ແມ່ນ ແຕ່ວ່າລາວເພິ່ນ ໃຫ້ປຸກເຮືອນໄດ້ເລີຍແມ່ນບໍ່? ໂດຍ ແຕ່ວ່າໃຫ້ນີ້ເຮົາຕ້ອງເອົາທາງອັນ ສົມມຸດວ່າມີຜູ້ໃຫຍ່ເນາະ ຢາກສົມທົບເຮັດເຮືອນເຮັດຊານໃຫ້ເພິ່ນເນາະ ພີ່ນ້ອງເນາະ. ແລ້ວກະອັນ ບໍ່ລະກະຊິໄດ້ເອົາທາງນາຍບ້ານນາຫຍັງມາເຊັນໄດ໋. ແມ່ນ ມາເຊັນອັນເປັນຫຼັກເປັນຖານວ່າເຈົ້າຢາກຢູ່ໃນນີ້ ໂດຍ ເນາະ ຢູ່ໃນນີ້ ແລ້ວກະໃຫ້ເພິ່ນແບ່ງ ບໍ່ແມ່ນວ່າແບ່ງ ເພິ່ນວ່າເພິ່ນຊິໃຫ້ເນາະ ເຮົາກໍຢູ່ນຳເພິ່ນຫຼາຍປີແລ້ວ. ໂດຍ 10 ກວ່າປີແມ່ນບໍ່? 10 ກວ່າປີແລ້ວ. ຕັ້ງແຕ່ພໍ່ແມ່ຕາຍປະເລີຍເນາະ. ໂດຍ ແຕ່ກີ້ເຮົາຄິດຈັ່ງໃດເຮົາຈັ່ງມາຢູ່ ຖາມຄວາມຮູ້ສຶກຂອງເຈົ້າເບິ່ງດູເນາະ. ມາຢູ່ ຈັກມາຢູ່ຄືບໍ່ມີທາງໄປ ໄປໃສກໍບໍ່ລອດ ໄປໃສບໍ່ມີພີ່ມີນ້ອງ ເລີຍມາຢູ່ນຳເພິ່ນນີ້ລະ. ການທີ່ວ່າ ຄືວ່າແຕ່ກີ້ເຈົ້າກໍໄປເຄີຍໄປຢູ່ນຳຄົນອື່ນນຳແດ່ແມ່ນບໍ່? ຢູ່ເຊົ່າເຮືອນເຊົ່າຄົວຢູ່. ເຮືອນນັ້ນແຫຼະ ເພິ່ນເປັນຈັ່ງໃດ? ເຮືອນນັ້ນໄລ່ໜີເລີຍ. ເຮືອນນັ້ນລະບໍ່ຖືກກັນ ບໍ່ຖືກກັນກັບ ບໍ່ຖືກກັບເຈົ້າ ກັບລູກຊາຍລາວ ເຂົາເຮັດວຽກເຮັດງານກໍມີແຕ່ອີງໃສ່ເຮົາລົງກ່ອນເນາະ. ໂດຍ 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 ເລີຍປົກກະຕິມັນ ໂອ້ ເນາະ ລຳຄານຢູ່ຜູ້ດຽວ. ໂດຍ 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 ໄປບໍ່ໄດ້ຄິດ ໄປທົ່ວທີບ ມາຢູ່ນຳເອື້ອຍນີ້ ເອື້ອຍນີ້ເກັບວຽກ. ລາວເປັນຄົນໄປຊວນເຈົ້າມາບໍ່ ຫຼືແນວໃດ? ບໍ່ ຕັ້ງໃຈຢາກມາເອງ. ອໍ ເຫັນລາວດີນຳວ່າຊີ້ບໍ່? ໂດຍ ໂອ້ ພີ່ນ້ອງເອີຍເນາະ ກະທາງອັນ ອ້າຍດອນເພິ່ນ ຊີວິດຄອບຄົວ ອັນໂຕຄົນດຽວເນາະ ໂດຍ ບໍ່ມີພີ່ມີນ້ອງເນາະ ໂດຍ ອາໄສຊາວບ້ານຢູ່ ກໍຄືແບບເພິ່ນເວົ້າໃຫ້ຟັງແຫຼະພີ່ນ້ອງເນາະ ກະທັງລູກຊາຍເພິ່ນເນາະ ໂດຍ ອັນເວົ້າວ່າຈັກມາຢູ່ອີ່ຫຍັງຢູ່ໃນນີ້ເນາະ ໂດຍ ຄອບຄົວເຮົາກະມີຄົນຫຼາຍແລ້ວເພິ່ນວ່າເນາະ ໂດຍ ບໍ່ລະກໍຈັກຊິເຮັດຈັ່ງໃດ ມີແຕ່ໄດ້ໃຫ້ກຳລັງໃຈເຈົ້າເດີ ອັນນີ້ກໍຄືເປັນອັນກຳລັງໃຈເດີ ໂດຍ ໂດຍ ໃຫ້ເຈົ້າສູ້ຕໍ່ໄປເນາະ ໂດຍ ອັນນີ້ກໍຄືຜູ້ໃຫຍ່ເພິ່ນແຫຼະຝາກມາເປັນກຳລັງໃຈໃຫ້ເຈົ້າ ໂດຍ ໄດ້ເຮັດຢູ່ຄົວກິນເນາະ ໂດຍ ເພິ່ນກະເອັນດູເນາະ ໂດຍ ເມດຕາສົງສານເຈົ້າເດີ ໂດຍ ເນາະ ເອົ້າ ອັນເຈົ້າມີຫຍັງອັນຊິຂອບບຸນແທນຄຸນເພິ່ນບໍ່? ເອົ້າ ຂອບບຸນແທນຄຸນເພິ່ນເບິ່ງເນາະ ແມ່ທອນແກ້ວເດີ ແມ່ທອນແກ້ວທີ່ ໂດຍ ສະໜັບສະໜູນຂອງອັນນີ້ ມອບໃຫ້ແຕ່ພວກຝາກໃຫ້ ຂໍໃຫ້ ໂດຍ ມີອາຍຸໝັ້ນຂວັນຍືນ ໂດຍ ຕໍ່ໄປໃຫ້ສຸຂະພາບມີແຂງແຮງ. ອໍ ຕອນນີ້ຕໍ່ໄປໃຫ້ສຸຂະພາບແຂງແຮງເນາະ. ຕອນນີ້ຕໍ່ໄປໃຫ້ສຸຂະພາບແຂງແຮງເນາະ. ແລ້ວກໍຄວາມເຈັບຢ່າໄດ້ເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ໂດຍ ສາທຸ ບຸນຄຸນເດີ ສາທຸ ສາທຸ ອາຍຸໝັ້ນຂວັນຍືນ ເພິ່ນວ່າ ສາທຸເນາະ. ໂອ້ ດີໃຈແຮງເນາະ. ໂດຍ ຊິໄດ້ເຂົ້າຂອງເປັນຂອງຕົວເອງແລ້ວເນາະ. ໂດຍ ໂດຍ ອັນນີ້ກໍຄືຂອງເຈົ້າເອງເດີ. ໂດຍ ຂວດໝໍ້ນີ້ອັນເປັນຂອງເຈົ້າ ໂດຍ ແລ້ວ ໂດຍ ບາດນີ້ເນາະ. ໂດຍ ຜູ້ທີ່ໃຫ້ກໍຄືຜູ້ທີ່ເຈົ້າຂອບຄຸນເມື່ອກີ້ນີ້ແຫຼະ. ໂດຍ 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 ເພິ່ນມີຄວາມອັນແບບວ່າຈິດໃຈທີ່ບໍລິສຸດ ໂດຍ ຫຼາຍເນາະ. ໂດຍ ເງິນເພິ່ນທຸກດອນເນາະ ທຸກດອນລາທີ່ເພິ່ນອັນນ່າຊ່ວຍເຫຼືອເຈົ້າມານີ້ ຮູ້ບໍ່ ເພິ່ນໄດ້ມາຈາກໃສ? ໂດຍ ໄດ້ມາຈາກການອັນເຮັດງານແບບວ່າຊ່ວຍເຫຼືອສັງຄົມໂດຍຕົງ ໂດຍ ເນາະ. ໂດຍ ຄືວ່າໄດ້ມາຈາກຢົດເຫື່ອຂອງເພິ່ນ ໂດຍ ເນາະ. ໂດຍ ກໍຄືວ່າເພິ່ນທີ່ເລີກງານວຽກປະຈຳແມ່ນບໍ່ ຈາກ ໂດຍ 6 ໂມງແລງໄປແລ້ວ ເພິ່ນກໍໄປຕໍ່ອີກ 7 ໂມງ 7 ໂມງແລງ 8 7 ແລ້ວກໍ 8 9 9 ໂມງຈະໄດ້ເລີກມາ ໂດຍ ເຮືອນມາຊານ. ໂດຍ ຄືງານ 3 ຊົ່ວໂມງນີ້ ເພິ່ນຊິເຮັດເພື່ອການກຸສົນເລີຍເດີ. ໂດຍ ເພື່ອສາທາລະນະ ເພື່ອອັນຄົນທີ່ທຸກຍາກ ຢ່າງເຊັ່ນຄືເຈົ້າແບບທຸກຍາກຄືວ່າຊີ້ນະ ຂໍຄວາມຊ່ວຍເຫຼືອ ເພິ່ນກະມີຈິດໃຈເມດຕາ ຢິບຍື່ນຂຶ້ນມາຊ່ວຍເຫຼືອເຈົ້າເດີ. ໂດຍ ເນາະ ກໍຄືແມ່ທອນແກ້ວນີ້ແຫຼະ. ໂດຍ ອັນຊ່ວຍເຈົ້າມາ. ໂດຍ ເນາະ ກໍມີແຕ່ວ່າໃຫ້ເຈົ້າສູ້ຕໍ່ໄປ ໂດຍ ເນາະ ກະບໍ່ຕ້ອງໄປຄິດຫຍັງຫຼາຍເນາະ ບາງເທື່ອເຮົາໄປຄິດໃສ່ໃຈເນາະ. ໂດຍ ທີ່ເຂົາເວົ້າມາຫາ ມັນກະຖືກເບິດເນາະ ເພາະວ່າເຮົາເປັນ ໂດຍ ຄົນອື່ນເນາະ. ໂດຍ ເຮົາບໍ່ແມ່ນພີ່ແມ່ນນ້ອງເພິ່ນເນາະ. ໂດຍ ເວົ້າງ່າຍໆ ກະຖືກເພິ່ນໄລ່ອອກມາແຫຼະເນາະ. ໂດຍ ຄຳເວົ້າວ່າຊັ້ນເນາະ. ໂດຍ ຈັກມາຢູ່ອີ່ຫຍັງເພິ່ນວ່າ ພີ່ນ້ອງເອີຍເນາະ. ຖືວ່າຖືກໄລ່ໜີຈາກ ໂດຍ ເຮືອນຈາກຊານຫັ້ນແຫຼະເນາະ. ໂດຍ ບໍ່ເປັນອັນແບບວ່າຢູ່ໄປກໍບໍ່ມີຄວາມສຸກເນາະ. ໂດຍ ແຕ່ຢ່າງໜ້ອຍກໍອັນແມ່ເພິ່ນບໍ່ໄດ້ເວົ້າເນາະ ແມ່ເພິ່ນນະເນາະ ຢູ່ໃນເຮືອນນີ້. ໂດຍ ແຕ່ວ່າເພິ່ນ ພວກທີ່ຢູ່ກຸງເທບນັ້ນເພິ່ນເວົ້າເນາະ. ລູກຊາຍ ລູກຊາຍເພິ່ນເນາະ. ໂດຍ ໂອ້ຍ ຖ້າກັບມານີ້ ຖ້າເພິ່ນກັບມານີ້ກໍເຈົ້ານີ້ກໍ ເຈົ້າກໍຕ້ອງມີເລື່ອງກັບເພິ່ນຢູ່ແລ້ວ. ແມ່ນ ມີເລື່ອງທະເລາະເບາະແວ້ງກັນຢູ່ແລ້ວເນາະ. ໂດຍ ດີບໍ່ດີເຈົ້າວ່າເພິ່ນຊິໄລ່ຕີບໍ່ຈັກເນາະ. ຈັກເນາະ. ເພິ່ນມາຈັກກໍເວົ້າບໍ່ໄດ້. ເພິ່ນເວົ້າແຕ່ກີ້ກ່ອນເພິ່ນຊິໄປໄທບໍ່ ຫຼືວ່າຕັ້ງແຕ່ເຮົາມາຢູ່ແລກໆ? ຕັ້ງແຕ່ໄປໄທ ເຂົາໄປໄທແລ້ວ ຢູ່ນຳກັນແຕ່ກີ້ນະ. ຢູ່ນຳແມ່ຄອບຄົວເຂົາ. ໂດຍ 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 ໂດຍເນາະ. ລຳບາກແຫຼະພີ່ນ້ອງເອີຍເນາະ ລູກກຳພ້າໜ້າກຳພ້ອຍເນາະ. ໂດຍ ຈັກຊິເຮັດຈັ່ງໃດ ຫັນໄປເພິ່ງໃຜກໍບໍ່ໄດ້ເນາະ. ໂດຍ ຊີວິດລຳບາກເນາະ. ກໍບໍ່ມີໃຜຢາກເປັນດອກເນາະ. ໂດຍ ຄິດນ້ອຍໃຈບໍ່ ແບບວ່າເຮົາບໍ່ມີພໍ່ມີແມ່ ບໍ່ມີພີ່ມີນ້ອງ ນ້ອຍໃຈ? ຄິດຢູ່ ຄິດນ້ອຍໃຈຢູ່ເນາະ. ບາງຄັ້ງນີ້ເຮົາເຄີຍຄິດບໍ່ວ່າຢາກອັນອີ່ຫຍັງ ຢາກແບບວ່າຢາກໜີໄປໃຫ້ໄກບໍ່ ຫຼືວ່າຢາກຈົບຊີວິດ? ກໍຄິດຢູ່ ເຮົາຢາກ ໂອ້ຍ ຄິດກໍລຳບາກ ຊິໄປໃສກໍຍາກ ຄິດຢູ່. ແລ້ວຢາກເຮັດແນວໃດ? ຢາກທຳລາຍຕົວເອງ ເຄີຍມີບໍ່? ບໍ່ ບໍ່ຢາກຄິດ. ອໍ ໂອ້ຍ ດີແຫຼະ ດີແຫຼະ ບໍ່ຄິດທຳລາຍຕົວເອງ ບໍ່ຄິດເລື່ອງນັ້ນ ເນາະ. ຄິດຢາກໄປບໍ່ຫັ້ນບໍ່ນີ້ ບໍ່ໄດ້ສະດວກ ບໍ່ໄປ ໄປຢູ່ແບບນັ້ນ ຄິດຢູ່ ວ່າຄິດທຳລາຍຕົວເອງບໍ່ ບໍ່ຄິດ. ແຕ່ຄິດຈະໄປຢູ່ບ່ອນໃດ ບ່ອນປອດໄພ ບ່ອນສະດວກສະບາຍນະ ວ່າຄິດຢູ່ນະ. ໂດຍ ໂດຍ ຄິດແບບນັ້ນ. ໂດຍ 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 ວ່າຄິດເນາະ ໃຊ່ວ່າທຳລາຍຕົວເອງບໍ່? ວ່າຄິດແບບນັ້ນ. ໂດຍ ໂດຍ ກະ ໂດຍ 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 ກະດີແຫຼະເນາະ. ໂດຍ ແຕ່ອັນມອງມຸມໜຶ່ງເນາະພີ່ນ້ອງເນາະ ການທີ່ເພິ່ນຢູ່ມາໄດ້ນີ້ເນາະ ກະຍ້ອນວ່າເພິ່ນເປັນຄົນທີ່ຈິດໃຈອັນແຂງເນາະ. ໂດຍ ໂດຍທີ່ວ່າບໍ່ຢາກຄິດທຳລາຍເຈົ້າຂອງ ກໍຄືວ່າດີແຫຼະເດີ. ໂດຍ ນັ້ນແຫຼະ ຄືເຖິງແມ້ເຮົາຈະຢູ່ໂຕຄົນດຽວກະຢ່າເນາະ ແຕ່ວ່າເຮົາກໍສູ້ເຂົາໄວ້ເນາະ. ໂດຍ ເພາະວ່າເຮົາຫາເກີດມາເປັນຄົນແລ້ວ. ໂດຍ ມັນຍາກນະ ທີ່ຊິໄດ້ເກີດມາເປັນຄົນແມ່ນບໍ່? ໂດຍ ແຕ່ວ່າສູ້ຢູ່ທີ່ວ່າບຸນເຮົາບໍ່ຫຼາຍຊື່ໆເນາະ. ໂດຍ ໂດຍ ກໍຖືວ່າອັນ ໂຊກຊະຕາວາສະໜາ ໂດຍ ເພິ່ນສ້າງມາໄດ້ ໂດຍ ສ່ຳນີ້ເນາະ ໂດຍ ເຮົາກໍບໍ່ມີຫຍັງຊິເນາະ ໂດຍ ຊິແບບວ່າ ກ້າວໄປກວ່າຫັ້ນ ເຮົາເປັນຄົນຢູ່ກໍຈິງເນາະ ແຕ່ວ່າ ໂດຍ ອັນວາສະໜາເຮົາມັນຕ່າງຈາກໝູ່ຈາກຄູ່ເນາະ ໂດຍ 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 ເນາະ ໂດຍ ເອົ້າ ກໍບໍ່ມີຫຍັງຫຼາຍເດີ ໂດຍ ອັນຊິໃຫ້ເຈົ້າສູ້ໆຕໍ່ໄປເນາະ ໂດຍ ກໍຄືບັດຕໍ່ໄປນີ້ກໍນີ້ແຫຼະ ເຮັດຢູ່ຄົວກິນຢູ່ນີ້ມີຄົບເບິດແລ້ວເດ້ນີ້ ໂດຍ ເນາະ ໂດຍ ດຽວມາຮອບໜ້າຊິຊື້ມາມ່າແລ້ວເນາະ ໂດຍ ມາມ່າເປັນອັນພວກອັນຄຸພວກຫຍັງມາໃຫ້ ແລ້ວກໍຫາບມາເດີ ໂດຍ ແລ້ວເຈົ້າກິນນ້ຳຢູ່ໃສ ນ້ຳນີ້ເບິ່ງ ນ້ຳກິນມາແຕ່ໃສນີ້ ແຕ່ພຸ້ນ ແຕ່ພຸ້ນ ໂດຍ ນ້ຳອັນນີ້ ນ້ຳບາດານບໍ່ ຫຼືນ້ຳຫຍັງ? ນ້ຳຝົນ ນ້ຳຝົນ ໂດຍ ໂອ້ ໄປຂໍກິນນຳເພິ່ນຈາກຊາຍຄາຫະ ໂດຍ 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 ເນາະ ເອົ້າ ອັນ ຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ທາງບ່າວຫຼ້າກະຕ້ອງຂອບບຸນຂອບຄຸນຜູ້ໃຫຍ່ໃຈດີເນາະ ກໍຖືວ່າແມ່ທ່ອນແກ້ວທີ່ບໍ່ຖິ້ມບໍ່ປະເນາະ ໂດຍ ອັນທາງອັນຊັບພອດບ່າວຫຼ້າມາເນາະ ແລ້ວກະ ໂດຍ ອັນຊ່ວຍເຫຼືອທາງອັນອ້າຍດອນເພິ່ນເນາະ ໂດຍ ໃຫ້ກຳລັງໃຈ ຄືວ່າເອັນດູສົງສານເມດຕາເນາະ ກະໃຫ້ກຳລັງໃຈຊີວິດ ຫຼືວ່າໃຫ້ຊີວິດໃໝ່ເນາະ ເລີ່ມຕົ້ນຈາກການຊື້ ໂດຍ ເຂົ້າຂອງເນາະ ໂດຍ ເປັນໝໍ້ ແລ້ວກະໝໍ້ໜຶ້ງ ຫວດມວຍເນາະ ໜຶ້ງເຂົ້າເນາະ ພໍຊິໄດ້ບັນເທົາທຸກຊົ່ວຄາວກ່ອນເນາະ ໂດຍ ທາງບ່າວຫຼ້າກະຊິໄດ້ຂໍອຳລາພາຈາກກ່ອນເນາະພີ່ນ້ອງເນາະ ຄລິບນີ້ກະຊິໄດ້ຂອບບຸນຂອບຄຸນເດີ ຂອບບຸນຂອບຄຸນທາງແມ່ທ່ອນແກ້ວເນາະ ທີ່ວ່າຊ່ວຍເຫຼືອມາທາງອັນອ້າຍດອນ ແລ້ວກະຂໍໃຫ້ແມ່ທ່ອນແກ້ວເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີແມ່ເອີຍ ເຈົ້າທານໃຫ້ຄົນອັນທຸກຍາກສ່ຳນີ້ ແລະຂໍໃຫ້ອັນຂອງທານຂອງເຈົ້ານີ້ເປັນຂອງທານທີ່ເປັນຂອງທິບເນາະ ທີ່ວ່າທານໄປແລ້ວ ກະໃຫ້ໄຫຼຄືນມາຈາກ 10 ເທົ່າ 1000 ເທົ່າ 100 ເທົ່າ ໂດຍ ແສນເທົ່າ ລ້ານເທົ່າໂລດເດີ ສາທຸເດີ ສາທຸ ທານໄປແລ້ວກະໄຫຼມາຄືເກົ່າເດີ ສາທຸ ທານມື້ເຊົ້າໃຫ້ໄຫຼເຂົ້າມື້ແລງເດີແມ່ເດີ ໃຫ້ມີອາຍຸໝັ້ນຂວັນຍືນເດີ ສາທຸ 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 ເນາະ ເອົາ ໂອເຄ ໂດຍ ບ່າວຫຼ້າກະຊິໄດ້ອຳລາພາຈາກກ່ອນເນາະ ໂດຍ ເອົາ ຄລິບນີ້ກະບໍ່ມີຫຍັງຫຼາຍ ເຮົາກະຊິມາຕິດຕາມວິຖີຊີວິດເພິ່ນຕໍ່ໄປເນາະ ໂດຍ ວ່າຊິເພິ່ນກິນຢູ່ຈັ່ງໃດພີ່ນ້ອງເອີຍ ຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ຂໍກ່າວຄຳວ່າສະບາຍດີເດີ ສະບາຍດີ ສະບາຍດີ ພົບພໍ້ກັນໃໝ່ອີກເທື່ອໜ້າພີ່ນ້ອງ ວ່າຊິເປັນຈັ່ງໃດກ່ຽວກັບອ້າຍດອນເນາະ ໂດຍ ໂອເຄ ບາຍບາຍພີ່ນ້ອງ.